ສະບາຍດີພໍ່ແມ່ພີ່ນ້ອງ ຫຼືວ່ານ້ອງນັກຮຽນ ລູກຫຼານນັກຮຽນໝົດສູ່ຜູ້ສູ່ຄົນເນາະ. ມື້ນີ້ພໍ່ຈະມາຮຽນກ່ຽວກັບພະຍັນຊະນະປະສົມ ຄືຕົວເທິງນີ້ເນາະ. ພະຍັນຊະນະປະສົມ ຍ້ອນຫຍັງມັນຈະອອກສຽງຕົວພາສາອັງກິດ ແລ້ວກໍອອກສຽງພາສາລາວຢູ່ກ້ອງເພະເດີ. ນີ້ແມ່ນການປຽບທຽບລະຫວ່າງສຽງຂອງພາສາອັງກິດ ແລະ ສຽງຂອງພາສາລາວ. ແລ້ວພະຍັນຊະນະຂອງມັນ ເມື່ອມັນອອກສຽງຕົວ ບໍ ຕົວ ບີ ກັບຕົວ ແອລ ຕົວນີ້ເນາະ ໃນເວລາເຮົາມາປຽບທຽບກັບພາສາລາວ ມັນກໍຈະຄືຕົວ ບໍ ກັບຕົວ ລໍ. ຍ້ອນຫຍັງເຮົາຈຶ່ງເວົ້າຈັ່ງຊັ້ນເນາະ? ຄືເວລາເຮົາອອກສຽງວ່າ ບລູ ຄືສີຟ້າເນາະ ບລູ ມັນຈະອອກສຽງຕົວ ບລູ ແລ້ວກໍ ມັນກໍຈະອອກສຽງຕົວ ບໍ ກັບຕົວ ລໍ ຕົວນີ້ກ່ອນ. ແລ້ວເມື່ອເຮົາມາສັງເກດກັບພາສາລາວ ແລະ ກັບພາສາອັງກິດ ເມື່ອມາປຽບທຽບໃສ່ກັນ ພາສາອັງກິດມັນຈະອອກສຽງຕົວ ບີ ກັບຕົວ ແອລ ຕົວນີ້ ແຕ່ວ່າສຽງໃນການອ່ານພາສາອັງກິດກັບສຽງໃນການອ່ານພາສາລາວມັນຈະແຕກຕ່າງກັນໜ້ອຍໜຶ່ງເນາະ. ຕົວ ບີ ຕົວນີ້ເພິ່ນຈະອ່ານອອກສຽງວ່າ ເບີ ແລ້ວຕົວ ແອລ ຕົວນີ້ເພິ່ນຈະອ່ານອອກສຽງວ່າ ເລີ. ແລ້ວບັດນີ້ສອງສຽງນີ້ມາປະສົມເຂົ້າໃສ່ກັນ ສອງສຽງພະຍັນຊະນະນີ້ເນາະ ເພິ່ນຈະອ່ານອອກສຽງວ່າ ເບລີ. ບັດນີ້ພາສາລາວເດ ອ່ານອອກສຽງແນວໃດ? ບໍ ເລາະ ແມ່ນບໍ່? ບັດນີ້ຖ້າວ່າພວກມາປະສົມໃສ່ກັນ ຈະອ່ານອອກສຽງວ່າ ເບລາະ ແມ່ນບໍ່? ສະນັ້ນພວກມາສືບຕໍ່ຕົວຕໍ່ໄປ ຂັ້ນຕອນຕໍ່ໄປກໍຄື ຕົວ ຊີ ຕົວນີ້ມັນຈະອອກສຽງຕົວ ເຄາະ ຄ ຄ ນະ ແລ້ວຕົວ ແອລ ຕົວນີ້ມັນຈະອອກສຽງຕົວ ລໍ. ເມື່ອມັນມາປະສົມໃສ່ກັນແລ້ວ ສຽງຕົວ ຊີ ຕົວນີ້ພາສາອັງກິດຈະອອກສຽງວ່າ ເຄີ ແລ້ວຕົວ ແອລ ຕົວນີ້ກໍຈະອອກສຽງວ່າ ເລີ ຄືກັນເນາະ ແລ້ວກໍ ເຄີ ແລ້ວກໍ ຄລໍ. ຕໍ່ໄປ ຕົວ ແອັຟ ຕົວນີ້ມັນຈະອອກສຽງວ່າ ເຟີ ແລ້ວ ແອລ ຈະອອກສຽງວ່າ ເລີ ແລ້ວບັດນີ້ເຮົາຈະອອກສຽງວ່າ ເຟີເລີ. ເຟີເລີ ຕົວນີ້ມັນຈະອອກສຽງຄ້າຍຄືກັບພາສາລາວຄື ຟລໍ ນະ. ຕໍ່ໄປ ຕົວ ຈີ ຕົວນີ້ມັນຈະອອກສຽງຄື ເກີ ອອກສຽງ ເກີ ເດີ ບໍ່ແມ່ນ ເກີ ເດີ ອອກສຽງ ເກີ ນະ ຄ່ອນຂ້າງໃຊ້ລີ້ນເຮົາໜ້ອຍໜຶ່ງເດີ. ແລ້ວກໍມານີ້ຕົວ ແອລ ຕົວນີ້ມັນກໍຈະອອກສຽງຄືກັນກັບຕົວເທິງພີ້ ຕົວທາງໜ້າພີ້ ຄືກັນກັບວ່າ ເລີ. ແລ້ວບັດນີ້ ເລີ ເກີເລີ ເກີເລີ ນະ. ບັດນີ້ເຮົາຈະອອກສຽງວ່າ ເກີເລີ ເຮົາຈະອອກສຽງງ່າຍໆຄື ເກີເລີ ນະ. ຕໍ່ໄປ ພາສາລາວເຮົາເດ ເຮົາຊິອອກສຽງແນວໃດ? ມາຟັງນຳກັນ ມາຟັງນຳກັນເດີ. ເກີລໍ ເກີລໍ ເນາະ. ຕໍ່ໄປ ຕົວນີ້ເຮົາຮຽນແຖວໜ້ານີ້ແລ້ວ ມາສືບຕໍ່ຕົວນີ້ເນາະ. ຕົວ ພີ ຕົວນີ້ເຮົາຈະອອກສຽງ ພາສາອັງກິດເພິ່ນຈະອ່ານວ່າ ເພີ ແລ້ວຕົວ ແອລ ຕົວນີ້ເພິ່ນຈະອ່ານອອກສຽງວ່າ ເລີ. ບັດນີ້ເພິ່ນຈະເວົ້າລວມວ່າ ເພີເລີ. ຖ້າວ່າເວົ້າໄວໆ ເພິ່ນຈະເວົ້າວ່າ ເພີເລີ ເນາະ. ຕໍ່ໄປ ພາສາລາວເຮົາເດ ເມື່ອພວກມາປຽບທຽບໃສ່ກັນຄື ພໍລໍ ເມື່ອເຮົາເວົ້າໄວໆຄື ພລໍ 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 ເນາະ ເວົ້າໄວໆຄືຈັ່ງຊັ້ນ. ຖ້າວ່າເວົ້າຄັ້ງດຽວຄື ພໍລໍ ເນາະ. ເອົາ ຕົວຕໍ່ໄປ ຄືຕົວ ເອັສ ແອລ ບັດນີ້ ເອັສ ຕົວນີ້ເພິ່ນຈະອອກສຽງວ່າ ເຊີ ແອລ ຕົວນີ້ເພິ່ນຈະອອກສຽງວ່າ ເລີ ຄືກັນ. ບັດນີ້ເຮົາຈະມາອ່ານອອກສຽງວ່າ ເຊີເລີ ເຊີເລີ ເຊີເລີ. ບັດນີ້ພໍມາອ່ານອອກສຽງໄວໆຄື ເຊີເລີ ເຊີເລີ ເຊີເລີ. ຕົວຕໍ່ໄປ ພາສາລາວຄື ສໍລໍ ເນາະ ສໍລໍ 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 ເນາະ. ຕົວຕໍ່ໄປ ຈື່ ໃຫ້ພວກນ້ອງ ໃຫ້ພໍ່ນ້ອງນັກຮຽນ ຫຼືວ່າພໍ່ຫຼານຈື່ຄຳວ່າຕົວ R ຕົວນີ້ມັນຈະອອກສຽງຕົວ ຣ ຕະຫຼອດເນາະ, ອອກສຽງ ຣ ຄືຕົວ ຣ ຫາງລີ້ນ. ແຕ່ວ່າມີບາງຄົນມັນຈະ ອາດຈະຫາງລີ້ນອອກສຽງຕົວ ດ ຣ ຕົວນີ້ຫຼາຍກວ່າເນາະ, ຕາມທີ່ອາຈານໄດ້ສອນມາ ແລ້ວກໍໄດ້ຕິດຕາມມາ ຄືຄົນລາວເຮົາຈະອອກສຽງເປັນຕົວ ດ ຣ ຕົວນີ້ໄດ້ຫຼາຍກວ່າ ແລ້ວກໍຈະອອກສຽງຕົວ ລ ຈະອອກສຽງຕົວ L ຕົວນີ້ຫຼາຍກວ່າ. ເຖິງແມ່ນວ່າມັນຈະເປັນຕົວ R ແຕ່ວ່າຈະອອກສຽງເປັນຕົວ L ຫຼາຍກວ່າເນາະ. ແຕ່ວ່າພໍ່ຫຼານກໍບໍ່ຕ້ອງ ຫຼືວ່າພໍ່ນ້ອງນັກຮຽນ ພໍ່ນ້ອງ ຫຼືວ່າພໍ່ຫຼານທີ່ຍັງເປັນນັກຮຽນຢູ່ ຖືວ່າຍັງມີໂອກາດຢູ່ ກໍຖືວ່າຊ້ອມໄດ້ເນາະ. ຄືຕົວ ບ ຕົວ B ຕົວນີ້ເພິ່ນຈະອອກສຽງວ່າ ເບີ ແລ້ວຕົວ R ຕົວນີ້ເພິ່ນຈະອອກສຽງວ່າ ເຣີ ເນາະ. ທຸກຕົວເລີຍ ຕົວ R ແລ້ວກໍເພິ່ນຈະອອກສຽງວ່າ ເຣີ ໝົດເລີຍເດີ. ແລ້ວມື້ນີ້ອາຈານຊິເວົ້າສະເພາະແຕ່ຕົວທາງໜ້າເນາະ. ຕໍ່ໄປ ເບີ ເຣີ ເບີ ເຣີ ເບີ ເຣີ. ບາດນີ້ຖ້າວ່າພວກເຮົາອ່ານອອກສຽງໄວໆ ຄື ເບຣີ ເນາະ. ຕົວ C ຕົວນີ້ອອກສຽງ ເຄີ ບາດນີ້ ເຄີ ອໍ ຂໍໂທດ ກັບຄືນມາຕົວນີ້ກ່ອນ ເບີ ເຣີ ເບຣີ. ບາດນີ້ມາປຽບທຽບກັບພາສາລາວເຮົາ ຄືຕົວ ບ ແລ້ວກໍຕົວ ຣ ແມ່ນບໍ່? ຕົວ ຣ ຣ ລະຄັງ. ບາດນີ້ຖ້າວ່າພວກເຮົາອ່ານອອກສຽງວ່າ ບຣ ບຣ. ໂອເຄ ຕໍ່ໄປ ຕົວ C ຕົວນີ້ເພິ່ນຈະອອກສຽງວ່າ ເຄີ ແລ້ວກໍພວກເຮົາຈະອ່ານອອກສຽງວ່າ ເຄີເຣີ ເຄີເຣີ. ທຸກໆຄັ້ງທີ່ເຮົາຊ້ອມ ເຮົາຕ້ອງຊ້ອມຄ່ອຍໆເວົ້າເທື່ອລະຄຳ ເທື່ອລະຄຳກ່ອນ ຄືເວົ້າ ເຄີ ແລ້ວເຮົາຈຶ່ງມາເວົ້າຄຳວ່າ ເຣີ ຕົວນີ້ຕາມຫຼັງເນາະ ຄື ເຄີ ເຣີ ເຄີ ເຣີ. ແລ້ວກໍເຮົາຈະມາຄ່ອຍໆມາເວົ້າໃຫ້ໄວຂຶ້ນ ໄວຂຶ້ນ ໄວຂຶ້ນ ຄື ເຄີ ເຣີ ເຄີ ເຣີ ເຄີເຣີ ເຄີເຣີ ເຄີເຣີ. ໂອເຄ ບາດນີ້ເມື່ອມາປຽບທຽບກັບພາສາລາວຄື ຄຣ ຄຣ ຄ ຣ ຄ ຣ. ແລ້ວບາດນີ້ເຮົາຈະອ່ານວ່າ ຄຣ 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 ເນາະ. ເອົາຕໍ່ໄປ ຕົວ D ຕົວນີ້ອ່ານອອກສຽງພາສາອັງກິດເພິ່ນຈະອ່ານວ່າ ເດີ ເຣີ ເດີ ເຣີ ເດີເຣີ ເດີເຣີ. ໂອເຄ ບາດນີ້ພວກເຮົາຈະມາປຽບທຽບກັບພາສາລາວເບິ່ງ ຄືມັນຈະຄືຕົວ ດ ແລ້ວກໍຕົວ ຣ ແລ້ວພວກເຮົາຈະອ່ານອອກສຽງວ່າ ດຣ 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 ເນາະ. ຕໍ່ໄປ ຕົວ F ຕົວນີ້ເພິ່ນຈະອ່ານອອກສຽງວ່າ ເຟີ ແລ້ວເມື່ອມັນປະສົມກັບ R ແລ້ວມັນຈະອອກສຽງວ່າ ເຟີເຣີ ເຟີເຣີ ເຟີເຣີ. ແລ້ວກໍເມື່ອອ່ານໄວໆ ອ່ານອອກສຽງໄວໆ ຄື ເຟີເຣີ ເຟີເຣີ. ແລ້ວເມື່ອເຮົາມາປຽບທຽບກັບພາສາລາວເຮົາຄື ຟ ຣ ຟ ຣ. ເມື່ອເຮົາມາເວົ້າໄວໆຄື ຟຣ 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 ນະ. ຕໍ່ໄປ ຕົວ G ຕົວນີ້ມັນຈະອ່ານອອກສຽງວ່າ ເຈີ ເກີ. ເມື່ອອ່ານອອກສຽງວ່າ ເກີ ແລ້ວປະສົມກັບ R ເຣີ ເກີ ເຣີ ເກີ ເຣີ. ແລ້ວບາດນີ້ຖ້າວ່າເວົ້າໄວໆຄື ເກີເຣີ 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 ນະ. ຕໍ່ໄປ ພາສາລາວຂອງເຮົາມັນຈະອ່ານອອກສຽງວ່າ ກໍ ຣໍ ກໍ ຣໍ ກໍຣໍ ກໍຣໍ. ຕົວຕໍ່ໄປ ຂັ້ນຕອນຕໍ່ໄປຄືຕົວ P ກັບຕົວ R ເນາະ. ຕົວ P ກັບຕົວ R ຕົວນີ້ ຕົວ P ມັນຈະອອກສຽງວ່າ ເພີ ເຣີ ເພີ ເຣີ. ແລ້ວບາດນີ້ຖ້າວ່າກໍລະນີພວກເຮົາມາອ່ານອອກສຽງໄວໆ ຄື ເພີເຣີ ເພີເຣີ ເພີເຣີ. ເພີ ເພີ ເພີ. ເມື່ອພວກເຮົາອ່ານອອກສຽງໄວໆແລ້ວ, ບັດນີ້ພວກເຮົາມາປຽບທຽບກັບພາສາລາວ ຄືຕົວ ພໍ ກັບຕົວ ຣໍ. ບັດນີ້ ພຣໍ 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 ເນາະ. ໂອເຄ ຕົວຕໍ່ໄປຄືຕົວ ທີ ຕົວ ທີ ຕົວນີ້ມັນ ເພິ່ນຈະອ່ານອອກສຽງວ່າ ເທີ. ສຽງອັງກິດ ຄົນອັງກິດເພິ່ນຈະອ່ານອອກສຽງວ່າ ເທີ ແລ້ວບັດນີ້ ເທີ ແລ້ວກໍ ເຣີ ເທີ ເຣີ ເທີ ເຣີ ເທີ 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 ເນາະ. ຄືເມື່ອພວກເຮົາມາປຽບທຽບກັບພາສາລາວ ມັນຈະເປັນຕົວ ທໍ ກັບຕົວ ຣໍ ທໍ ຣໍ ທໍ ຣໍ. ແລ້ວກໍລະນີຖ້າວ່າພວກເຮົາອ່ານອອກສຽງວ່າ ທຣໍ ກໍໄດ້ເນາະ ຄືຕົວນີ້ຄື ທຣໍ ກໍໄດ້. ບັດນີ້ W ເດ້ ເພິ່ນຊິອ່ານອອກສຽງແນວໃດ? W ເພິ່ນຈະອ່ານອອກສຽງວ່າ ເວີ ເວີ ແລ້ວກໍ ອາ ເຣີ ແລ້ວກໍ ເວີເຣີ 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 ເນາະ. ເອົາ ຖ້າວ່າອ່ານຄຳດຽວ ຈະອ່ານວ່າ ເວີເຣີ. ໂອເຄ ຕໍ່ໄປ ຄືເມື່ອພວກເຮົາປຽບທຽບກັບພາສາລາວ ຄືຕົວ ວໍ ຕົວນີ້ ກັບຕົວ ຣໍ ເນາະ ຄືພວກເຮົາຈະອ່ານວ່າ ວໍ ຣໍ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  ເນາະ. ໂອເຄ good. ຕໍ່ໄປ ຕົວ C ກັບຕົວ H ຄືນັກຮຽນບາງຄົນຈະອ່ານອອກສຽງວ່າ ເຮັດ ເນາະ. ສຽງຕົວ C ກັບຕົວ H ຕົວນີ້ ແຕ່ວ່າອາຈານຈະມາອ່ານຕົວອອກສຽງຕົວ H ຕົວນີ້ ມັນຈະ ອາຈານຈະມາອ່ານອອກສຽງຄື H ເດີ. ແຕ່ວ່າກໍລະນີທີ່ພວກຫຼານໄດ້ຍິນອາຈານເວົ້າວ່າ H ມັນກໍຈະເປັນຕົວ H ຄືພວກຫຼານເວົ້າ ຄືພວກຫຼານເຄີຍຮຽນມາກ່ອນເນາະ. ມັນຈະເປັນສຽງຕົວ H ຕົວນີ້ ຕົວ H ຕົວ H ກັບຕົວ H ຄືກັນເດີ. ແຕ່ວ່າກໍລະນີຕົວພະຍັນຊະນະມາປະສົມໃສ່ກັນ ຄືຕົວ C ກັບຕົວ H ຕົວນີ້ມາປະສົມໃສ່ກັນແລ້ວ ພວກເຮົາຈະອ່ານອອກສຽງວ່າ ເຊີ ນະ. ພາສາອັງກິດຈະອ່ານອອກສຽງວ່າ ເຊີ. ແລ້ວພາສາລາວ ອາຈານກໍບໍ່ຮູ້ວ່າສຽງພາສາລາວ ສຽງພະຍັນຊະນະພາສາລາວແມ່ນຂຽນແນວໃດ. ຖ້າວ່າຄູອາຈານ ຫຼືວ່ານັກຮຽນນັກສຶກສາຜູ້ໃດຫາກມາເບິ່ງເຫັນຄລິບວິດີໂອຄລິບນີ້ ກໍຖ້າວ່າຮູ້ເນາະ ກໍຊ່ວຍຄອມເມັນບອກແດ່ເດີ. ບອກໃຫ້ອາຈານໄດ້ຮຽນຮູ້ແດ່. ອາຈານກໍຄົ້ນຄວ້າມາໄດ້ປະມານ 5-6 ປີນີ້ເນາະ ແຕ່ວ່າກໍບໍ່ສາມາດທີ່ຈະຊອກໄດ້ຄຳວ່າ ເຊີ ຕົວນີ້ມາໃສ່ໝົດນີ້ເນາະ. ຕໍ່ໄປ ຕົວ P ກັບຕົວ H ຕົວນີ້ P ຕົວນີ້ເພິ່ນຈະອ່ານອອກສຽງວ່າ ເພີ ແລ້ວຕົວ H ຕົວນີ້ເພິ່ນອ່ານອອກສຽງວ່າ ເຮີ. ບັດນີ້ເມື່ອມັນມາປະສົມໃສ່ກັນແລ້ວ ເພິ່ນຈະອ່ານອອກສຽງ ເພີ ແລ້ວກໍ ເຟີ. ຍ້ອນຫຍັງອາຈານຈຶ່ງໃຊ້ຄຳວ່າ ພໍ ແລ້ວກໍ ຟໍ ຕົວນີ້ເນາະ? ໃຫ້ພວກມາຈຳແນກເບິ່ງດີໆວ່າ ຄຳວ່າໂທລະສັບ ເພິ່ນຈະອ່ານອອກສຽງວ່າ ໂຟນ ແມ່ນບໍ່? ໂຟນ ແລ້ວມັນຈະໃສ່ຕົວ P ກັບ H ຕົວນີ້ ມັນໃສ່ຕົວໂຟນຕົວນີ້. ແຕ່ວ່າເມື່ອພວກເຮົາມາຂຽນເປັນຊື່ ຄຳວ່າ ພັນ ແມ່ນບໍ່? ພັນ ຫຼືວ່າ ພຳ ຫຼືວ່າ ພົມ ຫຼືວ່າ ພົນ ເນາະ. ເຮົາຈະໃສ່ຕົວ PH ຕົວນີ້ມາປະສົມໃສ່ກັນແລ້ວມັນຈະເປັນຕົວ ພໍ ເພາະວ່າສຽງພະຍັນຊະນະຂອງມັນເນາະ. ຕໍ່ໄປ ຕົວ H ກັບຕົວ S ກັບຕົວ H ຕົວນີ້ ເມື່ອມັນມາປະສົມໃສ່ກັນແລ້ວ ມັນຈະອອກສຽງວ່າ ເຊີ ເນາະ. ສຽງພາສາອັງກິດວ່າ ເຊີ ແລ້ວສຽງພາສາລາວວ່າ ຊໍ ຈະບໍ່ມີ ຫຼືວ່າ ໂຊ ຫຼືວ່າ ຊໍ ຈະບໍ່ມີ. ອາຈານກໍສຶກສາມາໄດ້ຫຼາຍປີແລ້ວ ແຕ່ວ່າກໍບໍ່ສາມາດທີ່ຈະເຮັດ ຈັບໄດ້ເນື້ອໃນຕົວອັກສອນ ຫຼືວ່າຕົວພະຍັນຊະນະປະສົມຂອງຄຳວ່າ ເຊີ ມາໄດ້ ຫຼືວ່າ ຊໍ ມາໄດ້ເນາະ ຄື ເຊີ ເນາະ. ຖ້າວ່າຫາກວ່າຜູ້ໃດຫາກຮູ້ເນາະ ກໍຊ່ວຍຂຽນແນະນຳໃຫ້ແດ່ ແນະນຳໃຫ້ອາຈານໄດ້ຮຽນຮູ້ນຳແດ່ເນາະ. ນັກຮຽນນັກສຶກສາ ຫຼືວ່າຄູອາຈານຜູ້ໃດຫາກມາເຫັນກໍຊ່ວຍບອກແດ່ເດີ ຊ່ວຍຄອມເມັນຕໍ່ຈາກຄລິບວິດີໂອຄລິບນີ້ເນາະ ໃຫ້ບອກແດ່. ຕົວຕໍ່ໄປຄືຕົວ T ກັບຕົວ H ຕົວນີ້ເມື່ອມາປະສົມໃສ່ກັນ ແລ້ວມັນຈະອ່ານອອກສຽງວ່າ ເດີ ເດີ the ເນາະ. ຄືກໍລະນີເຮົາອ່ານອອກສຽງວ່າ the ຕົວນີ້ ມັນຈະໃຊ້ລີ້ນ ລີ້ນມາທາງໃສ່ແຂ້ວຕົວເທິງ ແລ້ວເຮົາຈະເອົາລີ້ນນັ້ນ ພະຍາຍາມໃຊ້ແຮງຍົກລີ້ນຂຶ້ນເທິງ ແຕ່ວ່າເຮົາຈະພະຍາຍາມເປົ່າລົມອອກ ເປົ່າລົມອອກ. ເວລາເຮົາເປົ່າລົມຈາກປາກເຮົາອອກແລ້ວ ເຮົາກໍຈະໃຊ້ລີ້ນນັ້ນກັບຄືນ ກັບຄືນ ກັບຄືນມາທາງຄໍພີ້ ແລ້ວມັນຈະອອກສຽງວ່າ the the the. ແລ້ວບາດນີ້ ຄຳວ່າ the ຕົວນີ້ພາສາລາວເວົ້າວ່າ ດໍເນາະ ດໍ. ແລ້ວພາສາລາວ ອາຈານກໍບໍ່ຮູ້ວ່າຊິຂຽນແນວໃດ ຖ້າວ່າຜູ້ໃດຮູ້ກໍຊ່ວຍຂຽນບອກ ຫຼືວ່າຊ່ວຍຂຽນແນະນຳໃຫ້ອາຈານໄດ້ຮຽນຮູ້ແດ່. ເອົາ ຕໍ່ໄປ ຕົວ W ກັບຕົວ H ຕົວນີ້ເນາະ ຈະອ່ານອອກສຽງຄືຕົວ ວໍ ເນາະ ວໍ ວີ ວໍ. ແຕ່ວ່າຄືຕົວ ວໍ ຕົວນີ້ ຕົວ ວໍ ຕົວນີ້ ແຕ່ວ່າເຮົາຈະໃຊ້ປາກຂອງເຮົາຈະເຮັດໃຫ້ມັນກວ້າງ ກວ້າງໜ້ອຍໜຶ່ງ ແລ້ວກໍຈະອົມ ອົມລົມໜ້ອຍໜຶ່ງເນາະ. ເວລາເວົ້າ ວໍ ເນາະ ກໍຈຶ່ງເປົ່າລົມມາອອກ ຫຼືປ່ອຍລົມມາອອກເນາະ ຄື ວໍ. ຄືພາສາລາວ ພາສາອັງກິດເພິ່ນຈະເວົ້າວ່າ ເວີ ເວີ ເນາະ. ຕໍ່ໄປ ຕົວ S ກັບຕົວ L ຕົວນີ້ ຕົວ S ກັບຕົວ L ພວກເຮົາຮຽນມານີ້ເຖິງທີ່ແລ້ວ ຖືວ່າຕົວນີ້ແລ້ວໄປ. ຕໍ່ໄປ ຕໍ່ໄປຄື S ກັບ M ເນາະ. ບາດນີ້ S ຕົວນີ້ ເພິ່ນຈະອ່ານອອກສຽງວ່າ ເຊີ ເຊີ ຄືຕົວນີ້. ແລ້ວບາດນີ້ ເຊີ ເຊີ ກັບ ເຊີ ແລ້ວກໍ ເຊີ ຕົວນີ້ມັນຈະແຕກຕ່າງກັນເດີ. ຕາມທີ່ອາຈານໄດ້ສິດສອນມາໄດ້ປະມານ 6-7 ປີມານີ້ ນັກຮຽນຜູ້ທີ່ຮຽນພາສາອັງກິດ ແລ້ວກໍຄ່ອນຂ້າງອອກສຽງຍາກ ກໍຄືຕົວ S ຕົວນີ້. ກໍຄືສຽງ S ຕົວນີ້ ແລ້ວກໍຕົວ ຊ ຕົວນີ້ ແລ້ວກໍຕົວ ຊ ຕົວນີ້ເນາະ. ຕົວນີ້ພາສາອັງກິດຈະອອກສຽງວ່າ ເຊີ ເຊີ ແລ້ວກໍ ເຊີ ເດີ. ອາຈານແນະນຳໄປແລ້ວ ໃຫ້ພວກເຮົາໄປຊ້ອມແດ່ເດີ ແລ້ວກໍໄປສຶກສາເອົາແດ່. ບາດນີ້ຕົວ M ຕົວນີ້ເດ ພາສາອັງກິດເພິ່ນອອກສຽງແນວໃດ? ຄື ເມີ ເພິ່ນຈະອ່ານອອກສຽງວ່າ ເມີ ແລ້ວເມື່ອພວກມາປະສົມໃສ່ກັນຄື ສະເມີ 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 ເນາະ. ຕໍ່ໄປ S ນີ້ມັນກໍຈະອອກສຽງຄື ເຊີ ຄືຕົວນີ້ຄືກັນ ເຊີ ແລ້ວກໍ N ຕົວນີ້ເພິ່ນຈະອອກສຽງວ່າ ເນີ ແລ້ວກໍ ສະເນີ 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 ເນາະ. ໂອເຄ ອາຈານຂໍໂທດເດີ ເພາະອາຈານກັບຄືນມາເມື່ອນີ້ ຄືພາສາລາວຕົວນີ້ ພາສາອັງກິດເວົ້າວ່າ ສະເມີ ແລ້ວກໍພາສາລາວເພິ່ນຈະເວົ້າວ່າ ສໍ ມໍ ເນາະ ສໍ ມໍ. ໂອເຄ ຕໍ່ໄປ ພາສາອັງກິດເມື່ອກີ້ອາຈານແນະນຳໄປແລ້ວຄື ສະເນີ ສະເນີ ສະເນີ. ແລ້ວພາສາລາວເພິ່ນຈະວ່າ ສະນໍ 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 ສໍ ນໍ ສໍ ນໍ. ຄຳວ່າ ສະເນີ ກັບ ສໍ ນໍ ຕົວນີ້ມັນຈະອອກສຽງຄ້າຍຄືກັນເນາະ. ຖ້າວ່າພວກເຮົາປຽບທຽບໃສ່ກັນກໍຄືກັນ ກໍແມ່ນເນາະ ແຕ່ວ່າສຽງຂອງມັນຈະແຕກຕ່າງກັນໜ້ອຍໜຶ່ງຊື່ໆ. ບາດນີ້ຕົວ S ຕົວນີ້ມັນຈະອອກສຽງວ່າ ເຊີ ແລ້ວຕົວ P ຕົວນີ້ມັນຈະອອກສຽງວ່າ ເປີ ເນາະ ເປີ ຄື ສະເປີ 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 ເນາະ. ແຕ່ວ່າບາງຄົນຈະອອກສຽງວ່າ ສະເພີ ເດີ. ຕອນທີ່ອາຈານຮຽນນຳຄົນ ຮຽນນຳຄູອາຈານຈາກຕ່າງປະເທດ ເພິ່ນຈະອ່ານອອກສຽງວ່າ ສະເພີ ສະເພີ ສະເພີ. ແຕ່ວ່າເມື່ອພວກມານຳໃຊ້ ສ່ວນຫຼາຍແລ້ວມັນຈະອອກສຽງ ສະເປີ ສະເປີ ສປ ສປ ເທົ່ານັ້ນ. ແລ້ວອາຈານຈະໃຊ້ຄຳວ່າ ສະເປີ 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 ເນາະ. ຄືເວລາເຮົາໃຊ້ຄຳວ່າເວົ້າເນາະ ເວົ້າແລ້ວພາສາອັງກິດຈະເວົ້າວ່າ speak. ບາດນີ້ speak ມັນ speak speak ຫັ້ນແຫຼະ ຄືຕົວ ປ ເນາະ ຄື ສະເປີ ສະເປີ ເນາະ. ໂອເຄ ຕໍ່ໄປ ຕົວ S ກັບຕົວ T ຕົວນີ້ ເມື່ອພວກເຮົາອ່ານອອກສຽງຄື ສະເຕີ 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 ເນາະ ສະເຕີ. ແຕ່ວ່າມັນຈະມີສອງສຽງຄື ສະເຕີ ແລ້ວກໍ ສະເທີ ເດີ. ແຕ່ ປັນແນວໃດກໍໄປສຶກສານຳ. ມີບາງຄຳເພິ່ນຍັງອ່ານອອກສຽງວ່າ ສະເທີ ບາງຄຳຍັງອອກສຽງວ່າ ສະເຕີ ຄືຄຳວ່າກ້ອນຫີນ. ກ້ອນຫີນພາສາອັງກິດຈະເວົ້າວ່າ a stone ຫຼືວ່າ stone ເນາະ. ຕໍ່ໄປຄື S ກັບ W. S ຕົວນີ້ມັນຈະອ່ານອອກສຽງວ່າ ເຊີ W ຕົວນີ້ມັນຈະອ່ານອອກສຽງວ່າ ເວີ ມັນນີ້ລວມກັນເລີຍ ສະເວີ ສະເວີ ສະເວີ. ບາດນີ້ພວກເຮົາມາເວົ້າແບບໄວໆເນາະ ສະເວີເນາະ. ຕໍ່ໄປຄືພາສາລາວ ພາສາລາວເພິ່ນຈະເວົ້າວ່າ ສວ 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 ແລ້ວກໍ ສວ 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 ເນາະ. ບາດນີ້ຕໍ່ໄປ ສິ່ງທີ່ພວກເຮົາຮຽນພະຍັນຊະນະປະສົມມານັ້ນ ກໍແມ່ນພະຍັນຊະນະປະສົມທີ່ມີສອງຕົວ, ແຕ່ວ່າສຸດທ້າຍນີ້ອາຈານຈະມາຢຸດກັບພະຍັນຊະນະສາມຕົວທີ່ມັນປະສົມໃສ່ກັນເນາະ ຄືຕົວ S ຕົວນີ້ຈະອ່ານອອກສຽງວ່າ ເຊີ P ຕົວນີ້ຈະອ່ານອອກສຽງ ເປີ ຕົວ R ຕົວນີ້ມັນຈະອ່ານອອກສຽງ ເຣີ ແລ້ວກໍ ສະເປຣີ ສະເປຣີ ສະເປຣີ. ບາດນີ້ພາສາລາວຄື ສປຣ ຄື ສະເປຣີ ສະເປຣີ. ພາສາອັງກິດຄື ສະເປຣີ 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 ເນາະ. ຕໍ່ໄປ ພາສາອັງກິດເພິ່ນຈະອ່ານອອກສຽງຄືຕົວ ເຊີ ແລ້ວກໍ ເທີ ເຊີເຕີເຣີ ເຊີເຕີເຣີ. ແຕ່ວ່າມັນກໍຍັງມີສຽງຄື ເຊີເທີເຣີ ເຊີເທີເຣີ ຄື ສະເຕີ ສະເຕີ ແລ້ວກໍ ສະເທີເຣີ ສະເທີເຣີ ສະເທີເຣີ. ໂອເຄ ບາດນີ້ພໍ່ຈະມາອ່ານພາສາອັງກິດ ແລ້ວກໍພາສາລາວ, ອ່ານພະຍັນຊະນະພາສາອັງກິດອອກສຽງຄືສຽງພະຍັນຊະນະພາສາອັງກິດ ແລ້ວກໍອອກສຽງຄືສຽງພະຍັນຊະນະພາສາລາວເລີຍ. ແລ້ວມັນເປັນແນວໃດກໍຕິດຕາມໄປນຳກັນເນາະ. ອາຈານຊິອ່ານພຽງແຕ່ສຽງພະຍັນຊະນະປະສົມອອກສຽງພາສາອັງກິດມັນພຽງແຕ່ຂ້າງດຽວ, ແລ້ວກໍສຽງພະຍັນຊະນະປະສົມເປັນພາສາລາວມັນຈະອອກສຽງພຽງຂ້າງດຽວ, ເທື່ອລະຂ້າງ ເທື່ອລະຂ້າງໄປຕາມອັກສອນຕາມແຕ່ລະໂຕ. ຄື ເບີ ເລີ ບໍ ລໍ ເຄີ ເລີ ຄໍ ລໍ ເຟີ ເລີ ຟໍ ລໍ ເກີ ເລີ ກໍ ລໍ. ຕົວນີ້ມັນຈະອອກສຽງຄືກັນເນາະ. ຕົວນີ້ຕໍ່ໄປ ເພີ ເລີ ພໍ ລໍ ເຊີ ເລີ ສໍ ລໍ ເບີ ເຣີ ບໍ ລໍ ເຄີ ເຣີ ຄໍ ລໍ ເດີ ເຣີ ດໍ ລໍ ເຟີ ເຣີ ຟໍ ລໍ ເກີ ເຣີ ກໍ ລໍ ເພີ ເຣີ ພໍ ລໍ ເທີ ເຣີ ທໍ ລໍ ເວີ ເຣີ ວໍ ລໍ ເຊີ ເພີ ເຟີ ເຊີ ເດີ ເວີ ວໍ ເຊີ ເລີ ສໍ ລໍ ເຊີ ເມີ ສໍ ມໍ ເຊີ ເນີ ສໍ ນໍ ເຊີ ເປີ ສໍ ປໍ ເຊີ ເຕີ ສໍ ຕໍ. ແລ້ວສຽງຕົວນີ້ມັນຈະອອກອ່ານສອງເທື່ອຄື ເຊີເຕີ ແລ້ວກໍເຊີເທີເດີ. ມັນຈະອອກສຽງຄືສອງສຽງ ຄືຕົວ ທໍ ທຸງ ເນາະ ຄືເຊີເທີອີກເດີ ແລ້ວກໍ ສໍ ທໍ ອີກເນາະ ທີ່ອາຈານບໍ່ໄດ້ຂຽນທີ່ພີ້ເນາະ. ຕໍ່ໄປ ເຊີ ເວີ ສໍ ວໍ ເຊີ ເປີ ເຣີ ເຊີ ເພີ ສໍ ປໍ ລໍ. ບາດນີ້ສຽງຕົວນີ້ມັນຈະມີສອງສຽງຄື ສ ພ ຣ ສ ພ ຣ ເນາະ ອາດຈະບໍ່ໄດ້ຂຽນຄືພີ່ ຕ້ອງຂໍໂທດຂໍອະໄພນຳເດີ. ບາດນີ້ ສ ຕ ຣ ສ ຕ ຣ ສຽງທີສອງຄື ຕົວນີ້ມັນສອງສຽງຄືກັນ ຕົວນີ້ມັນຈະມີ ສ ທ ຣ ແລ້ວກໍ ສ ທ ຣ ເນາະ. ຖືວ່າຈະບໍ່ໄດ້ຂຽນກໍຂໍໂທດຂໍອະໄພນຳແດ່. ບາດນີ້ພໍ່ຈະມາອ່ານອອກສຽງແບບໄວໆເລີຍ ຄຳດຽວ ແຕ່ອ່ານອອກສຽງພາສາອັງກິດຄືຄຳດຽວ ແຕ່ຈະອ່ານອອກສຽງແບບໄວໆ ຄືບໍ່ຄ່ອຍເວົ້າຄືເມື່ອກີ້ນີ້ເນາະ. ເມື່ອກີ້ນີ້ຄືອາຈານຈ້ຳພະຍາຍາມແນະນຳໃຫ້ພວກຫຼານຊ້ອມອອກສຽງແບບນັ້ນ ກໍໄປຝຶກຕາມທີ່ອາຈານໄດ້ສອນມານັ້ນເນາະ. ຄື ບລ ບລ ຄລ ຄລ ຟລ ຟລ ກລ ກລ ຄລ ຄລ ພລ ພລ ສລ ສລ ບຣ ບຣ ຄຣ ຄຣ ດຣ ດຣ ຟຣ ຟຣ ກຣ ກຣ ພຣ ພຣ ທຣ ທຣ ວຣ ວຣ ຊ ພ ຟ ຊ ດ ວ ວ ສລ ສລ ສມ ສມ ສນ ສນ ສພ ສພ ສປ ສປ ສຕ ສຕ ສທ ສທ ສວ ສວ ສພ ສພຣ ສພຣ ສປຣ ສປຣ ສທຣ ສທຣ ສຕຣ ສຕຣ. ສິ່ງທີ່ພວກເຮົາໄດ້ເວົ້າໄປນັ້ນ ຫຼື ໄດ້ອ່ານໄປນັ້ນກໍຄື ພະຍັນຊະນະປະສົມສອງຕົວ ແລະ ສາມຕົວຂອງພາສາອັງກິດ. ເມື່ອພວກເຮົາມາປຽບທຽບກັບພາສາລາວແລ້ວມັນເປັນແນວໃດເນາະ? ແລ້ວເມື່ອພວກນ້ອງ ຫຼື ພວກຫຼານ ພວກນ້ອງນັກຮຽນ ພວກຫຼານນັກຮຽນທີ່ໄດ້ມາເຫັນຄລິບວິດີໂອນີ້ ຖ້າວ່າພວກຫຼານມັກຮຽນ ຫຼືວ່າມັກສຶກສາ ກໍເອົາໄປຮຽນໄປສຶກສານຳກັນ. ແລ້ວມື້ຕໍ່ໄປພວກເຮົາຈະມາຮຽນກ່ຽວກັບຕົວສະກົດເນາະ. ຕົວສະກົດດ່ຽວ ແລ້ວກໍຕົວສະກົດປະສົມ ອາຈານຈະມີຕົວສະກົດດ່ຽວ ແລະ ຕົວສະກົດປະສົມ ກໍຈະມີຢູ່ໃນນີ້ ມັນມີຫຼາຍສິ່ງຫຼາຍຢ່າງຢູ່. ແລ້ວຄລິບວິດີໂອຕໍ່ໄປກໍຈະມາແນະນຳກ່ຽວກັບພະຍັນຊະນະປະສົມ.